ບໍ່ໄດ້ເອີ້ນເນາະ ເພາະວ່າເປີດແບບງຽບໆ ແລ້ວກະບັງເອີນເປີດວັນທີ 29 ແລ້ວກະລູກຄ້າເພິ່ນກະຊື້ເບຍມາກິນຢູ່ນີ້ ກະດີໃຈເນາະ ແບບເບຍຫັ້ນເພິ່ນຊື້ເອງ ແລ້ວຂະໜົມເພິ່ນກະຊື້ຢູ່ຮ້ານນີ້ແຫຼະ ກະຕ້ອງຂອບມົກຂອບໃຈພໍ່ໆແມ່ໆ ແລ້ວກະອ້າຍນ້ອງ ແບບເພິ່ນມາເປີດຮ້ານໃຫ້ ຂຶ້ນຮ້ານໃໝ່ ແຕ່ວ່າເຈົ້າຂອງຮ້ານຫັ້ນບໍ່ມີຫຍັງສົມທົບກັບເພິ່ນ ແຕ່ຂະໜົມເພິ່ນກະຊື້ເອງເບິດເນາະ. ໄປພີ່ນ້ອງ ດຽວເຮົາເຂົ້າໄປບ້ານນາດີ ດົນແລ້ວ ດົນແລ້ວບໍ່ໄດ້ເຂົ້າມາບ້ານນາດີ. ດຽວມາເບິ່ງພີ່ນ້ອງບ້ານນາດີ ຊິຍັງໃຊ້ຊີວິດຄືເກົ່າບໍ່? ເບິ່ງເພິ່ນມາເປັນແຍກໃຫ້ໝົດເດີ. ຫຼາຍບໍ່? ດຽວຖາມເບິ່ງ ໄດ້ຫຼາຍບໍ່? ໄດ້ໜ້ອຍດຽວ. ໂອ້ ໄປຫາໄຂ່ມົດແດງ. ແມ່ນລະ. ໄດ້ຢູ່ ໄດ້ ໄປຜູ້ດຽວລະ. ແມ່ນແຫຼະ. ມາແຕ່ໃສເດ້? ມາແຕ່ທ່າແຂກ. ມາແວະຫຼິ້ນ. ອັນນັ້ນເດີ ເຂົ້າກ່ອນ. ຂອບໃຈ. ດຽວຜູ້ໃດ ບັນຍາກາດຍັງດີ ດີແທ້ໆ ບ້ານນີ້ເດີພີ່ນ້ອງເອີຍ. ມາຍາມໃດກໍທຳມະຊາດ ບັນຍາ ກາດດີດີກໍ. ດຽວເຮົາແວະເຮືອນສາວຈ້ອຍ ບໍ່ຮູ້ວ່າລາວຢູ່ ຫຼືວ່າລາວໄປຮ້ານເນາະ. ເສັ້ນທາງເຂົ້າໝູ່ບ້ານນາດີ ເມືອງມະຫາໄຊ ແຂວງຄຳມ່ວນ ເຊິ່ງເປັນບ້ານໜຶ່ງທີ່ວ່າມີທາງເຂົ້າທີ່ຄລາສສິກ ແລ້ວກະແບບສວຍງາມນະ. ເຮົາຈະເບິ່ງວິວຕໍ່ໜ້າເຮົານີ້ແຫຼະພີ່ນ້ອງ ເບິ່ງດູ ເບິ່ງພູເຂົາ ພູເຂົາຫີນປູນ. ໂອ້ ສວຍງາມອີ່ຫຼີ ຖ້າເອົາຊ້ອນນະບໍ່ສຸກເນາະ. ໂອ້ ງາມແຮງ ງາມແຮງ. ເອົ້າ ລາວເຮັດຮ້ານຢູ່ໃສ? ຢູ່ໃນ ໂອ້ ດຽວເຮົາຊິເຂົ້າໄປໃນບ້ານເພິ່ນເລີຍ. ເບິ່ງວິວທາງເຂົ້າຄລາສສິກຂະໜາດ ເບິ່ງຮົ້ວ ເບິ່ງໝູ່ບ້ານ. ເວລາເຮົາເຂົ້າມາຮອດໝູ່ບ້ານເພິ່ນກະຊິເຫັນເຮືອນຫຼັງໄມ້ ເຮືອນກະຖືວ່າຫຼັງໃຫຍ່ສົມຄວນຢູ່ໃນຊ່ວງນີ້ນີ້. ດົນແລ້ວບໍ່ໄດ້ແວະມາຫາເພິ່ນ ຈັກກະລືມເບິດແລ້ວບໍ່ ລືມບໍ່ຕຽງເບິດແລ້ວບໍ່? ອັນນີ້ບໍ່ ຮ້ານສາວຈ້ອຍ. ຜູ້ໃດເນາະນອນຢູ່ຄຸນໆ ນີ້ ສາວຈ້ອຍບໍ່ນອນ? ໄປ ລົງເບິ່ງບ່າວສຸກ ເບິ່ງ. ໂອ້ຍ ແມ່ນຜູ້ໃດເນາະ ນອນອຸລຸອຸລຸຍຢູ່ນີ້ເນາະ. ໂອ້ຍ ດົນແລ້ວບໍ່ໄດ້ມາຫາ ສະບາຍດີ. ໃສ່ຕຽງ ຄືວ່າເຫັນຄລິບມື້ວານນີ້ຢູ່ວຽງ. ແມ່ນ ມື້ນີ້ ຮອດພີ້ແລ້ວ. ໂອ້ຍ ເປັນຈັ່ງໃດ ມັນຮູ້ສຶກ ສະບາຍດີບ່າວສຸກ. ມັນຫຼາຍບ່ອນໄປເນາະ. ປະໂຫຼພຸ້ນ ປະໂຫຼພີ້. ອັນນີ້ບໍ່ ອັນເຊເວັ່ນໃໝ່ຫະ? ໂດຍ. ໂອ້ ແໜ້ນໜາຖາວອນ ຍອດ. ແມ່ນ. ສະບາຍດີ. ສົມມຸດອ້າຍສົມທົບທຶນນຳກໍໄດ້ບໍ່ນີ້? ສະບາຍດີແມ່. ສະບາຍດີ. ໂອ້ຍ ດົນແລ້ວບໍ່ໄດ້ມາຫາ. ສະບາຍດີ. ດົນແລ້ວບໍ່ໄດ້ມາຫາ. ໄປລ້າງໜ້າເພິ່ນກ່ອນ. ເອົ້າ ອັນນີ້ຜູ້ໃດອີກອັນນີ້? ລູກຊາວລາ. ລູກນາງບູນ ນາງວັນເນາະ. ລູກທະວັນ ນາງວັນ. ນີ້ເບິ່ງ ເບິ່ງກອງທັງໝົດ. ເພິ່ນກໍຮູ້ເບິ່ງກອກເບິ່ງກອງ. ບ້ານ ມາແຕ່ວຽງຈັນຕົວະ. ເບິ່ງຄລິບເມື່ອວານນີ້ຢູ່ວຽງ. ມື້ນີ້ລະຮອດບ້ານນາດີແລ້ວ. ມື້ນີ້ຮອດບ້ານນາດີ ຕັ້ງໃຈມາຫາເລີຍໄດ໋ນີ້ ເພາະວ່າຄັນບໍ່ຕັ້ງໃຈມາກໍຊິບໍ່ຮອດຈັກເທື່ອນະ. ວຽກມັນໄປຫຼາຍບ່ອນຫຼາຍທີ່ແມ່ ກໍເລີຍບໍ່ໄດ້ມາ. ບໍ່ໄດ້ມາຈັກເທື່ອ. ເບິ່ງຮ້ານເພິ່ນພີ່ນ້ອງ. ບັນຍາກາດຄັກແຮງ. ໂອ້ ຮ້ານເພິ່ນຄັກໆໆໆ. ນອນ ໄປນອນ ແລ້ວກະຕອນເຊົ້າມາແຕ່ເຊົ້າມາເປີດຮ້ານ. ມັນໄກບ້ານໄກ. ແມ່ນ. ມັນຢູ່ໃກ້ໆຊຸມຊົນເລີຍ. ເປີດຮ້ານໃໝ່ກໍບໍ່ເອີ້ນ. ບໍ່ໄດ້ເອີ້ນເນາະ ເພາະວ່າເປີດແບບງຽບໆ ແລ້ວກະບັງເອີນເປີດວັນທີ 29 ແລ້ວກະລູກຄ້າເພິ່ນກໍຊື້ເບຍມາກິນຢູ່ນີ້. ກະດີໃຈເນາະ ແບບເບຍຫັ້ນເພິ່ນຊື້ເອງ ແລ້ວຂະໜົມເພິ່ນກໍຊື້ຢູ່ຮ້ານນີ້ແຫຼະ. ກໍຕ້ອງຂອບມົກຂອບໃຈພໍ່ໆແມ່ໆ ແລ້ວກະອ້າຍນ້ອງ ແບບເພິ່ນມາເປີດຮ້ານໃຫ້ ຂຶ້ນຮ້ານໃໝ່. ແຕ່ວ່າເຈົ້າຂອງຮ້ານຫັ້ນບໍ່ມີຫຍັງສົມທົບກັບເພິ່ນ ແຕ່ຂະໜົມເພິ່ນກໍຊື້ເອງເບິດພີ່ນ້ອງເອີຍ. ກໍດີ ນັ້ນແຫຼະ ກໍດີລະ ຊຸກຍູ້ກັນ ຊຸກຍູ້ສົ່ງເສີມກັນ. ສະແດງວ່າກໍເປີດໃໝ່ໆ ເປີດວັນທີ 29. ບໍ່ໄດ້ຮອດ 20 ມື້ຊ້ຳເນາະ. ເປີດວັນທີ 29 ເດືອນ 10 ເປີດປີກາຍນີ້ແມ່ນບໍ່? ໄດ້ປີໜຶ່ງແລ້ວ. ກໍແມ່ນວັນທີ 29 ຕອນຊິ ອີຫຍັງ ໃກ້ຊິເຂົ້າດາວ. ໄດ້ປີໜຶ່ງແລ້ວ ເປີດປີກາຍນີ້ ເປີດປີ 2025 ປີ 2026 ກໍແມ່ນປີນີ້ແຫຼະ ໄທເຮົາກໍມາ ເພິ່ນເປີດຮ້ານໄດ້ເປັນປີແລ້ວ ແຕ່ບໍ່ຄິດຮອດຜົວ. ຄິດຮອດແລ້ວລະ ຍິນວ່າຜົວຊິມາເດືອນມີນາບໍ ເດືອນ 3 ເດືອນ 4 ນະ ເດືອນ ເດືອນ 4 ບໍ ມີນາ ເມສາ ເດືອນ 3 ເດືອນ 4 ເມສາ. ກໍເລີຍວ່ານັບມື້ຢູ່ພີ່ນ້ອງ ຍັງໃຫ້ ນັບນິ້ວ ນັບນິ້ວ ນັບນິ້ວລໍ ນັບຖອຍຫຼັງ. ໂອ້ ແລ້ວຊິມາ ກໍຊິເຫິງຢູ່ໄດ໋ເນາະ ເພາະວ່ານັບ ໂດຍ ເວລາຂອງຄົນທີ່ລໍຄອຍມັນຊິເຫິງທີ່ສຸດລະ. ມັນຊິແຕກຕ່າງກັບເວລາຄົນທີ່ແບບ ອີຫຍັງ ຢາກໄປທາງອື່ນຫັ້ນນະ ມັນຊິ ໂອ້ ຄືຮອດໄວແທ້. ຄົນທີ່ຖ້າກໍ ມັນຄືນານຮອດແທ້ ອັນນີ້. ເປັນໃດ ຮູ້ສຶກແນວໃດ ອ້າຍມາມື້ນີ້? ບໍ່ຄິດວ່າອ້າຍຕຽງຊິມາຮອດມື້ນີ້ຫັ້ນນະ ບໍ່ຮູ້ເລີຍ ເພາະວ່າ ເອົ້າ ເຫັນລົດກໍເລີຍວ່າ ເອົ້າ ນ້ອງສາວກໍເລີຍວ່າ ຂຶ້ນລົດອ້າຍຕຽງ ເພາະວ່າລາວຍັງຢູ່ວຽງມື້ວານນີ້ ວ່າຊັ້ນ ມື້ນີ້ຊິມາຮອດ ປະໂລປະເລໄວແທ້ນະ. ດີໃຈເນາະພີ່ນ້ອງ ບໍ່ຄາດຄິດບໍ່ເຖິງວ່າອ້າຍຕຽງຊິມາຮອດບ້ານນາດີໄວປານນີ້ຫັ້ນນະ. ເຖິງພຸ້ນເນາະ ຈັ່ງມາຫາກັນເນາະ. ໂດຍ ແລ້ວບໍ່ໄດ້ໂທລ່ວງໜ້າຊ້ຳ ບໍ່ໄດ້ໂທ ໂທແລ້ວມັນຍາກ ຕ້ອງປະໂລປະເລໂລດ ນັດແລ້ວມັນນັດເນົ່າຕະຫຼອດ ມັນນັດເນົ່າຕະຫຼອດ. ດຽວອ້າຍມີອັນເສື້ອຜ້າ ຖ້າວ່າມີຄົນຕ້ອງການຢູ່ແຖວນີ້ ກໍຊິເອົາຢາຍ ຊິຢາຍໄປເລີຍນະ. ໂດຍ ຍັງບໍ່ທັນໄດ້ແກະເບິ່ງ ຍັງບໍ່ທັນໄດ້ແກະຫຍັງເລີຍ. ລອງເບິ່ງປະ ໄປເບິ່ງປະ ໄປເບິ່ງຈັກຖົງຈັກໃດລົງມາ. ມາ ເອົາໃຫ້ພີ່ນ້ອງບ້ານນາດີແດ່ ໃຫ້ ດົນແລ້ວບໍ່ໄດ້ມາຫາກັນພີ່ນ້ອງເອີຍ. ແມ່ນເບິດລະນ້ອງ ປາ ມາແຕ່ວຽງບໍ່ ຫຼືວ່າຈັ່ງໃດ? ເພິ່ນເອົາມາສົ່ງໃຫ້ຮອດທ່າແຂກເລີຍ. ເບິ່ງໃນເສື້ອຜ້ານີ້ ຜ້າຫົ່ມ 40-50 ຜືນ ຈະເອົາໄປແຈກຢາຍໃຫ້ສະເພາະຄອບຄົວທີ່ຍາກລຳບາກ ຢູ່ບ້ານນີ້. ອ້າຍຊິຝາກເຈົ້າຊະວ່າເຮືອນໃດແລ້ວເຮົາຊິຈັດໃຫ້ເພິ່ນເນາະ. ເຮົາຊິເອົາບ້ານນາດີນີ້ເປັນບ້ານທຳອິດໃນການແຈກຢາຍເນາະ. ຢາຍມື້ນີ້ເລີຍບໍ່? ມື້ນີ້ກໍເອົາໃຫ້ໄປເລີຍລະ ຢາຍໄປເລີຍ ບໍ່ມີພິທີລີຕອງ. ຢ້ານມີໃຜອັນນັ້ນເດ້ ບໍ່ມີໃຜຢູ່ ທີ່ຄົນທີ່ເຮົາຢາກໃຫ້ຫັ້ນນະ. ກໍເອົາໄວ້ກ່ອນ ດຽວອ້າຍຊິມາຕາມຫຼັງ ມີແຕ່ລິດໄລ. ນີ້ແຫຼະ ເບິ່ງ ອ້າຍຍັງບໍ່ທັນໄດ້ກວດເລີຍ ມີຈັກມີອີ່ຫຍັງແດ່ ມີເສື້ອຜ້າ ມີອີ່ຫຍັງ ໂອ້ຍ ຫຼາຍຢ່າງ ຫຼາຍຢ່າງນີ້ ເພິ່ນເອົາມາແຕ່ເມືອງປາກງື່ມເນາະ. ຖ້າຜູ້ໃດທີ່ວ່າບໍ່ຕິເປັນເຄື່ອງມືສອງກໍເລືອກ ເລືອກເອົາ ເລືອກເອົາ. ແຮງດີໃຈ ເພາະວ່າຂະໜາດສາວຈ້ອຍນະພີ່ນ້ອງ ຍັງໃຊ້ເສື້ອຜ້າຈາກພໍ່ໆແມ່ທາງຝັ່ງໄທເອົາໃຫ້ນະພີ່ນ້ອງ. ອັນນີ້ກໍຢາກ ບໍ່ໄດ້ຕິເລີຍ ຢາກໄດ້ພີ່ນ້ອງເອີຍ ຢາກໄດ້ແຮງ. ຊ່ວງນີ້ກໍເປັນຊ່ວງໜາວ ງາມແທ້ ເບິ່ງ ເບິ່ງ ນີ້ເນາະ. ມີຫຍັງຄືໃສແທ້ ຖືດູບໍ່ສຸກ. ຂໍຢູ່ໃກ້ແດ່ຈັກບາດໜຶ່ງ. ໃຫ້ຢູ່ໃກ້ເດ້ ໃຫ້ຢູ່ໃກ້ເດ້. ໂອ້ ມື້ນີ້ໄດ້ ບໍ່ເຄີຍເຫັນເພິ່ນແຕ່ໃນຄລິບພີ່ນ້ອງ ຢູ່ໃນຊ່ອງບ່າວຕຽງຄຳນາກາຍ. ມື້ນີ້ໄດ້ມາເຫັນໂຕເປັນໆ ອໍ ເປັນຕາຮັກຕາແພງ ຕາປຸຕາປິ. ດົນແລ້ວບໍ່ໄດ້ມາ ເອີຍ ບໍ່ແມ່ນ ຫາກໍມາຄັ້ງແລກ ລືມ ໂອ້ຍ ລືມວ່າເຮັດຄອນເທັນ ມາເຫັນສາວຈ້ອຍຄັ້ງແລກ. ຕົວຈິງງາມກວ່າໃນກ້ອງຫຼາຍ. ຖາມແດ່ ອັນ ເຄີຍເຫັນແຕ່ໃນຄລິບອັນບ່າວຕຽງຄຳຫັ້ນນະ ກໍເລີຍມື້ນີ້ຢາກມາຖາມວ່າ ອັນຕອນສະໄໝອັນຈີບກັບສາມີໃໝ່ໆ ເຮັດແນວໃດເກາະ ເຮັດແນວໃດຈັ່ງເຈີກັນເກາະ? ກໍຢາກຮູ້ອີ່ຫຼີ ຢາກຮູ້ອີ່ຫຼີ. ກະເຫັນກັນໃນໂທລະສັບ ໃນເຟສພີ່ນ້ອງເອີຍ ໄປເຫັນໃນເຟສ ເຫັນເພິ່ນທັກມາຂໍເປັນໝູ່ໃນເຟສເນາະ. ສາວຈ້ອຍກໍເລີຍຮັບແອັດເພິ່ນ. ໂອ້ ຮັບແອັດກໍເລີຍ ຫຼັງຈາກຮັບເປັນເພື່ອນແລ້ວ ເພິ່ນກໍຍົກໂປໃສ່. ວ້າຍ ກິກ ຍົກໂປແລ້ວ ສາວຈ້ອຍກໍຍົກກັບ ແລ້ວເພິ່ນກໍຖາມວ່າເປັນຄົນລາວບໍ່? ແລ້ວສາວຈ້ອຍກໍເປັນຄົນລາວ. ແລ້ວກໍອາຍບໍ່ ຕອນນັ້ນ ຕອນທີ່ເຂົາເຈົ້າຖາມວ່າເປັນຄົນລາວບໍ່ນີ້? ບໍ່ໄດ້ອາຍ. ບໍ່ໄດ້ອາຍ ກໍຕອບແບບເປັນຄົນລາວ. ເພິ່ນກໍຖາມວ່າຢູ່ເມືອງໃດ ແຂວງໃດ ອີ່ຫຍັງປະມານນີ້ ກໍບອກວ່າເມືອງມະຫາໄຊ ແຂວງຄຳມ່ວນ. ກໍເລີຍເພິ່ນກະແຊັດໄປແບບ ກິນເຂົ້າແລ້ວບໍ່ ເຮັດອີ່ຫຍັງຢູ່ ອະໄລປະມານນີ້ເນາະ. ຖາມມາ ຖາມມາເລື້ອຍໆເນາະ. ແມ່ນ ຖາມມາກໍຕອບໄປ. ແລ້ວຢູ່ມາມື້ໜຶ່ງ ເພິ່ນກໍທັກມາຫາບ່າວຕຽງອີກແລ້ວພີ່ນ້ອງວ່າ ບ່າວຕຽງເອີຍ ເອົາອີ່ຫຍັງເນາະໄປໃຫ້ບ້ານ ບໍ່ໄດ້ເວົ້າເຖິງອັນຜູ້ນີ້ເລີຍເດ້ເນາະ ຕອນນັ້ນນະ. ແມ່ນ ຄືຈິດໃຈຂອງເພິ່ນມັກຊ່ວຍສັງຄົມຫຼາຍກວ່ານະ ເຂົາເຈົ້າຊິເກັບກັນອີ່ຫຍັງຢູ່ໃນທິມເຮືອເພິ່ນນັ້ນແຫຼະ. ໂດຍ ແລ້ວກໍເອົາຄອມພິວເຕີຕອນນັ້ນເນາະ ຈື່ໄດ້ຢູ່. ໂດຍ ພັດລົມບໍ່? ແມ່ນ ພັດລົມມາມອບໃຫ້ໂຮງຮຽນ ມາມອບໃຫ້ໂຮງຮຽນ. ບ່າວຕຽງຄຳກໍລົງໄປອັນໂຮງຮຽນ ບໍ່ໄດ້ຄິດວ່າຊິໄດ້ເຈີນ້ອງຈ້ອຍໃດ໋. ມື້ນັ້ນເພິ່ນກໍຍ່າງອຸ້ຍລຸ້ຍ ອຸ້ຍລຸ້ຍ ອຸ້ຍລຸ້ຍມາແນວນີ້ແຫຼະ. ຫຸ່ນຍັງຄືເກົ່າ. ຕອນນັ້ນນຸ່ງເສື້ອສີຫຍັງຮູ້ບໍ່? ສີແດງ. ຈື່ໄດ້ຢູ່. ແລ້ວໄປທັກເພິ່ນຢູ່ໂຮງກິນເຂົ້າເນາະ. ໂດຍ ຢູ່ໂຮງກິນເຂົ້າ ຄືວ່າເອົາດີເນາະຜູ້ນີ້ວ່າຊັ້ນ. ເບກ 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 ວ່າຫ້າມເລົ່າຢູ່ຈຸດນີ້ວ່າ ດຽວກັບໄປເລົ່າຢູ່ເຮືອນ. ຕອນນັ້ນເຮືອນອັນ ເຮືອນໃຜກໍບໍ່ ສາວຄູນ ເຮືອນສາວຄູນ. ກໍເລີຍພາກັນຕໍ່ EP 2 ແລ້ວກໍເລີຍລະເບີດເຖີດເທີງເລື່ອງລາວ ສາວລາວ ບ່າວໄທ ບ່າວສຸລິນກັບສາວນາດີ. ເກີດເລື່ອງລາວເປັນຕຳນານຂຶ້ນມາອີກຄູ່ໜຶ່ງເນາະ. ຫຼັງຈາກນັ້ນແລ້ວກໍຈົນໄດ້ ໂອ້ ຫຼາຍຢ່າງ ຈົນຮອດມື້ແຕ່ງງານເນາະນ້ອງຈ້ອຍ. ໂດຍ ຮອດມື້ແຕ່ງງານກໍບໍ່ມີອີ່ສັງຫຼາຍ ມີປາປະມານສີ່ຫ້າໂຕນີ້ແຫຼະ ເອົາມາປີ້ງປັນກັນກິນ. ແມ່ນ ອັນນີ້ຍາດທາງຝ່າຍຊາຍ ຍາດຝ່າຍຊາຍ ແຕ່ເປັນອ້າຍທາງຝ່າຍຍິງນຳ. ກະຕ້ອງກາບຂອບໃຈອ້າຍຕຽງຫຼາຍໆນະພີ່ນ້ອງ. ຄັນບໍ່ມີອ້າຍຕຽງໃນມື້ນັ້ນ ກໍບໍ່ມີສາວຈ້ອຍໃນມື້ນີ້ພີ່ນ້ອງ. ກາບຂອບໃຈຫຼາຍໆ ແລະກາບຂອບຄຸນຫຼາຍໆແຮງພີ່ນ້ອງ. ກໍຂໍໃຫ້ເພິ່ນສຸຂະພາບແຂງແຮງ. ປີໃໝ່ເນາະພີ່ນ້ອງ ສາວຈ້ອຍບໍ່ທັນໄດ້ອວຍພອນໃຫ້ອ້າຍຕຽງເທື່ອ. ອັນນີ້ກໍເປັນໂອກາດດີ ສາວຈ້ອຍຈະຂໍອວຍໄຊປີໃໝ່ ແລ້ວກໍຂໍໃຫ້ອ້າຍຕຽງຈົ່ງມີແຕ່ຄວາມສຸກຄວາມຈະເລີນ. ຂໍໃຫ້ເປັນອ້າຍຮັກອ້າຍແພງ ກະຊິວ່າໜ້ອຍໜຶ່ງ ກະຊິນັບເປັນພໍ່ອີກຄົນໜຶ່ງແຫຼະພີ່ນ້ອງເອີຍ. ເພາະວ່າບໍ່ວ່າເລື່ອງນ້ອຍເລື່ອງໃຫຍ່ ກະຈະມີອ້າຍຕຽງຄອຍຢູ່ຂ້າງໆ ຄອຍຊັບພອດ ແລະກະຕ້ອງກາບຂອບພະຄຸນ FC ຜູ້ໃຫຍ່ໃຈດີທຸກທ່ານພີ່ນ້ອງ ກະທີ່ເປັນກຳລັງໃຈໃຫ້ສາວຈ້ອຍ. ແມ່ນ ຖ້າບໍ່ມີ FC ສາວຈ້ອຍກະບໍ່ມີຮອດມື້ນີ້ພີ່ນ້ອງ ກະບໍ່ມີຄົນຮູ້ຈັກປານນີ້. ກະຄົນທີ່ສະເໜີເລື່ອງລາວ ຫຼືວ່າແບບນຳສະເໜີກໍຄືອ້າຍຕຽງພີ່ນ້ອງ. ກໍນີ້ແຫຼະເປັນຜູ້ຫຼັກຜູ້ໃຫຍ່ອີກຄົນໜຶ່ງພີ່ນ້ອງເອີຍ. ນຳສະເໜີຈົນມີຄົນໃຫ້ນຳທົ່ວປະເທດເນາະ. ແມ່ນ ຕອນນັ້ນນະໄປສົ່ງເພິ່ນ ຫຼັງຈາກແຕ່ງງານແລ້ວເນາະ ປະມານບໍ່ຮອດທິດຊ້ຳບໍ່ເນາະ. ບໍ່ຮອດທິດ ບໍ່ຮອດທິດ. ອີ່ຫຍັງກໍ ວັນທີ 2 ແຕ່ງງານນະ ວັນທີ 3 ກັບໄປສົ່ງ ວັນທີ 3 ທີ 4 ນີ້ແຫຼະ ເພາະວ່າເບກມື້ໜຶ່ງເດ້. ຢູ່ວັນທີ 2 ທີ 3 ຢູ່ເຮືອນ ທີ 4 ໄປສົ່ງ. ຊ່ວງໄປສົ່ງຫັ້ນແຫຼະ ທີ່ເຮັດໃຫ້ເລື່ອງລາວມັນລະເບີດເຖີດເທີງຂຶ້ນມາ ກະມັນເປັນນຳເຮົາ ເຮົາໄປສົ່ງຢູ່ທ່າເຮືອອີ່ຫຍັງ ໂອ້ຍ ຫຼາຍຢ່າງ ພີ່ນ້ອງກໍເຂົ້າໄປຕິດຕາມທາງຊ່ອງຢູທູບ ຕຽງຄຳນາກາຍເດີ ຈະເຫັນເບິດທຸກບໍລະບົດເລີຍ ກັບການໃຊ້ຊີວິດຄູ່ຂອງເພິ່ນໃນຊ່ວງນັ້ນຍາກລຳບາກສ່ຳໃດ ແລ້ວມາຮອດຊຸມື້ນີ້ຄືຜ່ານໄປ 3 ປີ. ໂດຍ 3 ປີແລ້ວຍັງເໝືອນເດີມ ຍັງລໍເທີເໝືອນເດີມ. ເອົາ ດຽວເຮົາໄປເບິ່ງທາງຮ້ານເພິ່ນກ່ອນເນາະພີ່ນ້ອງເນາະ. ອັນນີ້ກໍຄ່າວໆເລື່ອງລາວ ໄປ. ດຽວໆໆໆ ມານີ້ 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 ມາ ຊິຖາມກ່ອນນີ້ ຊິຖາມກ່ອນນີ້ ຮູ້ບໍ່ນີ້ແມ່ນໃຜ? ແທ້ ຈື່ແທ້ ຈື່ແທ້ໆເນາະ. ຖ້າຈື່ແທ້ໆ ແລ້ວອອກມານີ້ ມາ ອອກມາ ອອກມານີ້ມາ ຕາມຫຼັງມາ ຕາມຫຼັງມາ ມາຢືນຢູ່ຮ້ານນ້ອຍໆນີ້ມາ. ຢືນຢູ່ນີ້ມາ ມາ ມາ ມາຢືນຢູ່ນີ້ ມາ ປິ່ນໜ້າໄປ ປິ່ນໜ້າໄປ. ເຂົ້າມາ ເຂົ້າມາທາງຈຸດນັ້ນກໍໄດ້. ນີ້ ຢາກໃຫ້ອ້າຍຕຽງຄຳມາບ້ານນີ້ບໍ່? ໂດຍ. ມາແຮງໆ ຢາກໃຫ້ມາບໍ່? ໂດຍ. ອ້າຍຕຽງຄຳຫຼໍ່ບໍ່? ໂດຍ. ກໍບໍ່ຫຼໍ່ ແລ້ວບໍ່ຫຼໍ່ແຮງໆ ຫຼໍ່ວ່າຊິ ຫຼໍ່ບໍ່? ຫຼໍ່. ເອີ ແນວນັ້ນລະບໍ່? ຢາກກິນຂະໜົມບໍ່? ຢາກ ຢາກ. ໂອ້ຍ ຜູ້ໃດຢາກ? ຢາກໝົດໄປນະ. ຜູ້ໃດຢາກ? ຜູ້ໃດຢາກ? ຢາກ ຢາກ. ຊີ້ຕີນຂຶ້ນສອງເບື້ອງ ຊີ້ຕີນຂຶ້ນສອງເບື້ອງ. ເອົາຕີນຂຶ້ນສອງເບື້ອງ ໄດ້ບໍ່? ບໍ່ໄດ້. ເອົາ ມື້ນີ້ອ້າຍຕຽງຊິດົນໆ ຈັ່ງມາຫານ້ອງໆ ຢູ່ບ້ານນາດີເທື່ອໜຶ່ງ ດຽວຊິລ້ຽງຂະໜົມເດີ. ດີໃຈບໍ່? ໂດຍ. ເຢ້ໄດ້ໄໝເຮີ້ຍ ເຢ້ແຮງໆ ເລີຍ. ເຢ້. ເຢ້ ແນວນີ້ໂລດ ເຢ້ ນີ້ ເຫັນແມ່ ໃຫ້ກິນໄດ້ ໜຶ່ງ ສອງ ສາມ ເຢ້. ນະ ເໝົາ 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 ມື້ນີ້ເໝົາ. ນີ້ ເຮົາຊິເອົາຈົນເພິ່ນບໍ່ມີຂະໜົມຂາຍພຸ້ນເນາະ ມື້ນີ້ເນາະ. ຈັກອັນເທົ່າໃດບໍ່ຮູ້ເດີ. ນະ ມາ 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 ເຂົ້າມາ. ບອກ ມາພີ້ ມາພີ້ລູກ ມາ ອອກມາ ປະໂທລະສັບລົງມາເລີຍ. ມາ ມາ ແມ່ເປີດລະບອກທາງຫຼັງ ອອກມາ. ຊື່ຫຍັງ? ຊື່ຫຍັງ? ອີຫຼ້າຊື່ຫຍັງລູກ? ບອ ກຊື່ເພິ່ນກ່ອນລູກ. ເອົາ ຄຽດແລ້ວບັດນີ້. ອັນນີ້ລູກ ອັນນີ້ ໂອ້ ແພງ ເອົາລູກ ເສັດບາດນີ້ ຖາມຊື່ຊື່ໆ ກໍຄຽດ. ເປີດກັນເລີຍ. ຢ່າບອກຊື່ເພິ່ນກ່ອນລູກ. ຖາມຊື່ຊື່ໆ. ມາ ມາ ແກ້ວມາ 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 ມາ ປະ ຖິ້ມກົງ ຖິ້ມກົງລົງເລີຍ. ອ້າວ ສຸ ບໍ່ໄດ້ ໂອ້ ບໍ່ໄດ້ໃສ່ໂທລະໂຄ່ງນະ. ມາ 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 ລຽນແຖວ ລຽນແຖວ ລຽນແຖວດີໆ ລຽນແຖວດີໆ ລູກ ລຽນແຖວດີໆ ລຽນແຖວດີໆ ລຽນແນວນີ້ ລຽນໄປແນວນີ້ ລຽນໄປແນວນີ້ ເລັວໆ ລຽນໄປ. ຢ່າຢຽບຂີ້ຝຸ່ນຫຼາຍແມ່ເຮີ້ຍ. ຄ່ອຍໆ ຄ່ອຍໆ ລຽນແຖວ ລຽນແຖວ ລຽນແຖວລະ. ດຽວຈັກໜ້ອຍຊິ ມາ ລົງມາ ມາ ມາແພງ. ໂອ້ຍ ບ່າວຢອກຊື່ໆ ມາ ລົງມາ ມາ. ລຽນແຖວໄວ້. ອ້າຍ ຍົກປີກຂະໜົມມາເລີຍ. ໜຶ່ງ ສອງ ອັນນີ້ບໍ່ໃຫ້ເດີ ແລະພິເສດ ສອງ ສີ່ ຫົກ ແປດ 10 12 14 16 18 19. ມາ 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 ໝໍເສື້ອສີສົ້ມ ມາ ມາ. ພໍຢູ່ບັດນີ້ ເບິ່ງ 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 ເບິ່ງໄປເດີ. ມັນມີຖົງດຽວບໍ່ ສາວຈ້ອຍ ອັນນີ້? ແມ່ນ. ໂອ້ຍ ດຽວນະ ມັນຊິບໍ່ຖືກດຽວນະ. ບໍ່ ຢ້ານມັນບໍ່ຖືກດຽວ ແມ່ນຫຍັງເນາະ. ໂຕໃດຫຼາຍ ໂຕນີ້ກັບໂຕນີ້ນີ້? ເອົາຄົນລະອັນກ່ອນເນາະ. ທຸເປັນບໍ່? ໂດຍ. ໂອເຄ ຜູ້ໃດຊິເອົາກ່ອນ? ຜູ້ໃດຊິເອົາກ່ອນ? ເອົາ ເອົາ ເກັ່ງຫຼາຍ. ເອົາຜູ້ຊາຍບາດນີ້. ເຮີ້ຍ ດຽວໆ ມານີ້ກ່ອນ. ນີ້ໆ ເບິ່ງກ້ອງ ເບິ່ງກ້ອງ. ຍິ້ມ ຍິ້ມ ບໍ່ແມ່ນພູດ. ອ້າຍກໍຫຼໍ່ເດ້ວ່າຊີ້. ເອົາເດີ ບໍ່ ເມື່ອກີ້ອ້າຍກໍຫຼໍ່ເດ້. ຫຼໍ່ເດ້. ເອົາລົງມາ ມາ ຖືກເດີ ໂອເຄ ເກັ່ງຫຼາຍ ມາ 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 ເອົາລົງມາ. ເອົາ ຢ່າຟ້າວໄປໄດ໋ ຄັນມັນເຫຼືອຊິຢາຍຕໍ່ໄດ໋. ມາ ມາພີ້ເຮີ້ຍ ມາພີ້ ມາພີ້. ເອົາ ມາ ຄົນໄທມາ ລຽນມາ ລຽນມາ. ມາ ເກັ່ງຫຼາຍ ແລ້ວນັບເດີ ແລ້ວມອບເໝົາເລີຍ ມອບເໝົາເລີຍ. ຈັກເທົ່າໃດບໍ່ຮູ້ເລີຍ ຢາຍເລີຍ. ມາ ເກັ່ງຫຼາຍ ມາ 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 ໄດ້ ເຮົາໄປຢູ່ພຸ້ນນະ. ມາ ມາ ອາແສງ ເກັ່ງຫຼາຍ. ມາ ໝົດແລ້ວບໍ່? ເອົາຜູ້ນັ້ນຕ່າງຫາກເດີ ແລ້ວຈັ່ງເອົາອີກອັນໜຶ່ງ. ມາ ມາອີກ ອັນໜຶ່ງມັນເຫຼືອເດ້. ມັນເຫຼືອຕ້ອງສອງ ຄັນຢາຍສອງຢ້ານບໍ່ພໍ. ເອົາລູກ ເອົາ. ເອົາອອກມາ ຜູ້ໃດຍັງບໍ່ໄດ້ອອກມາ. ແລ້ວເຮົາຊິມາເວົ້າສຽງພ້ອມໆກັນເດີ. ມາ ຍັງໃຜບໍ່ໄດ້ມາ. ເຮີ້ຍ ຢ່າເອົາຂີ້ຝຸ່ນຂຶ້ນນ້ຳຫຼາຍນະເຮີ້ຍ. ໝູ່ລະເຕະຂີ້ຝຸ່ນພ້ອມຫວາ. ຫຼາຍ. ເອົ້າ ອັນໜຶ່ງເອົາໄປໄວ້ລະຕິ. ໄວ້ ໄດ້ສອງແລ້ວກໍຍັງຢາກຢືດເອົາຢູ່ເຮີ້ຍ. ໝົດແລ້ວບໍ? ເອົ້າ ຜູ້ໃດໄດ້ອັນໜຶ່ງອະ ມາ ຜູ້ໃດໄດ້ອັນໜຶ່ງມາ. ເອົ້າ ຢ່າຍາດກັນ. ໝົດແລ້ວບໍ? ຮະ? ໝົດແລ້ວແມ່ນບໍ່? ໝົດແລ້ວບໍ? ໄດ້ແລ້ວບໍ? ຜູ້ນັ້ນໄດ້ລະ ໂອເຄ. ໄດ້ແລ້ວບໍຜູ້ນັ້ນ? ໄດ້ແລ້ວ ໄດ້ແລ້ວ. ນີ້ ຈະເບິ່ງຫຼານເຈົ້າຈອຍ ບໍ່ໃຫ້ຜູ້ນະ. ເອົ້າ ສາມຄົນນີ້ໄດ໋. ເອົ້າ ເນາະ ເອົ້າ ເອົາ ເອົາຜູ້ນະ ເອົາແລ້ວ ເອົາຜູ້ນັ້ນອີກບາດນີ້ ແລ້ວບາດນີ້ ເອົາ ເປັນຈັ່ງໃດບາດນີ້ ນັບເດີ ສາວຈ້ອຍເດີ. ໂອ້ຍ ດຽວອ້າຍຈ່າຍເຫຼືອເລີຍດອກ ດຽວອ້າຍຈ່າຍເຫຼືອເລີຍ ດຽວອ້າຍຈ່າຍເຫຼືອເລີຍ ບໍ່ເປັນຫຍັງ. ອັນນີ້ບໍ່ໄດ້ເດີ ເຈົ້າເດີ. ເອົາ ຫຼືຕ່າງໝູ່ເດີ ຕົວນັ້ນມັນເບິດເດີ. ມາ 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 ຜູ້ນັ້ນມາ ມາ. ເອົາ ອັນນີ້ຜູ້ຢື້ ດຽວໃຫ້ຄົນລະສອງ ໜຶ່ງ ສອງ ອຸ້ຍ ສາມເນາະ. ໂອ້ຍ ໄອກອບໆຢູ່ເນາະ. ໄປຫາມາແຕ່ຮຽນແພດ. ໂອ້ໂຫ ຫາກະຮຽນແພດມາ. ເອົາ ບໍ່ໄດ້ເລີຍໂຕ. ຢ່າພ້າວ ລຸງມີໂຕພິເສດ. ໂອ້ຍ ມາ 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 ຄົນຄຽດລະ ມາ ມາ ມາ. ເອົາ ຂອງເຈົ້ານີ້ພິເສດ ເອົາ ເອົານີ້ ຜູ້ງາມໆກັນລູກ ຜູ້ງາມໆ ແລ້ວບັດນີ້ ຄຽດແລ້ວ ແລ້ວບັດນີ້ ຂອບໃຈຫຼາຍໆເດີ. ກ່ອນແມ່. ເອົາ ຖືກໃຈເພິ່ນກ່ອນລະວະ ຖືກກ່ອນລະວະ. ນີ້ລະໄດ້ໝາກໄມ້ຫຼາຍກວ່າໝູ່. ຂອບໃຈຫຼາຍໆເດີ. ນີ້ຈິ້ມໃຈ ນີ້ ໃຈເດີ ຂອບໃຈລຸງຕຽງທີ່ຊື້ໃຫ້ກິນເດີ. ເອົາ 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 ດົນໆຈັ່ງມາໄດ້ກິນອີ່ມເທື່ອດຽວນີ້ລະ. ມາ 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 ມາໂຮມກັນ ມາ ຫຼາຍໆຄົນມາ ໂຮມກັນ ໂຮມກັນມາ. ເວົ້າວ່າຂອບໃຈຫຼາຍໆເດີ ພ້ອມກັນເດີ. ຂອບໃຈຫຼາຍໆເດີ ບ່າວຕຽງຄຳນາກາຍ ຈື່ບໍ່? ໂດຍ. ເວົ້າພ້ອມກັນເດີ. ໂດຍ. ໜຶ່ງ ສອງ ສາມ. ຂອບໃຈເດີ ອ້າຍຄຳນາກາຍ. ໄປໂຮມທາງຊ້າງລະວ່າ ນີ້ເຫັນບໍ່? ບໍ່ມີແຮງເວີຍ. ເວົ້າອີກນະ. ເອົາ ນັບໃໝ່ ນັບໃໝ່ ໜຶ່ງ ສອງ ສາມ ເວົ້າ. ຂອບໃຈເດີ ອ້າຍຕຽງຄຳນາກາຍ. ເຢ້. ໄປ ແຍກຍ້າຍ ແຍກຍ້າຍມານີ້ ໄປ ໄປ ໄປ. ໂອ້ໂຫ ຄວາມສຸກຂອງເດັກໆ ກໍໄປຊີ້ລະ ໄດ້ກິນຂະໜົມ. ຄົນຜູ້ນັ້ນຫຼາຍກວ່າໝູ່ສຸດທ້າຍຫັ້ນ ຄົນຜູ້ຄຽດນະ. ນະ ເອົາ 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 ເອົາເດີ ຢ່າເສຍໃຈໄປເດີ ກິນ ໄປຮຽນແພດມາແມ່ນບໍ່? ໄປຮຽນແພດມາແລ້ວກໍໄປຮຽນໝໍ. ນີ້ ນີ້ ເອົາ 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 ບັນຍາກາດພີ່ນ້ອງ ແຈກຢາຍຂະໜົມ ພີ່ນ້ອງບ້ານນາດີ.